ສະບາຍດີທ່ານຜູ້ຊົມທຸກໆທ່ານ. ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການອ່ານຂ່າວປະຈຳວັນ. ໃນວັນທີ 16 ກໍລະກົດ ປີ 2019 ທີ່ຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ປກສ ແຂວງອຸດົມໄຊ ໄດ້ຮັບແຈ້ງການຜ່ານທາງໂທລະສັບຈາກເຈົ້າໜ້າທີ່ປະຈຳດ່ານພູຫຼັກຄຳ ເມືອງນາໝໍ້ວ່າ ໃຫ້ມາຮັບເອົາຜູ້ຍິງຈຳນວນສອງຄົນ, ທັງສອງເປັນຄົນລາວ, ເຊິ່ງຍັງເປັນເດັກນ້ອຍຮູ້ເທົ່າບໍ່ເຖິງການ ແລະ ຖືກຕຳຫຼວດແຂວງສິບສອງປັນນາ ສປ ຈີນ ໄດ້ກັກຕົວແລ້ວນຳສົ່ງໃຫ້ເຈົ້າໜ້າທີ່ປະຈຳດ່ານພູຫຼັກຄຳ ເພື່ອປະສານງານຕໍ່ພາກສ່ວນທີ່ກ່ຽວຂ້ອງ. ຈາກນັ້ນ, ທາງເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ປກສ ແຂວງອຸດົມໄຊ ຈຶ່ງໄດ້ໄປຮັບເອົາຜູ້ຖືກເຄາະຮ້າຍຢູ່ຈຸດດັ່ງກ່າວ ມາດຳເນີນການສືບສວນສອບສວນ, ສອບປາກຄຳ, ຫາທີ່ມາທີ່ໄປ. ໃນເບື້ອງຕົ້ນຈຶ່ງຮູ້ວ່າ ຜູ້ທີ່ຖືກເຄາະຮ້າຍຕົວະຍົວະຫຼອກລວງລາຍທີໜຶ່ງ ຊື່ນາງ ລູເລົາ ອາຍຸ 15 ປີ, ເປັນຄົນເຊື້ອຊາດ ແລະ ສັນຊາດລາວ, ວ່າງງານ. ພໍ່ຊື່ທ້າວ ເຊັງ ລູເລົາ ອາຍຸ 34 ປີ ແລະ ແມ່ຊື່ນາງ ໃຈມົວ ອາຍຸ 31 ປີ ເປັນປະຊາຊົນຢູ່ບ້ານຍາວໃຫຍ່ ເມືອງໄຊ ແຂວງອຸດົມໄຊ. ລາຍທີສອງ ຊື່ນາງ ເຊັງເຮີ ອາຍຸ 14 ປີ ວ່າງງານ, ເປັນລູກຂອງນາງ ດີເລົາ ເປັນປະຊາຊົນຢູ່ບ້ານສົງຈ້າ ເມືອງນ້ຳບາກ ແຂວງຫຼວງພະບາງ. ຜ່ານການເກັບກຳຂໍ້ມູນ ແລະ ຕີລາຄາຂອງເຈົ້າໜ້າທີ່ວິຊາສະເພາະໃຫ້ຮູ້ວ່າ ທັງສອງບໍ່ແມ່ນບຸກຄົນທີ່ຖືກເຄາະຮ້າຍຈາກເຫຍື່ອການຄ້າມະນຸດແຕ່ເບື້ອງຕົ້ນ, ຖືກບ່າວທີ່ເປັນຄົນຈີນຕົວະຍົວະຫຼອກລວງເອົາໄປເປັນເມຍ ດ້ວຍຄວາມເພິ່ງພໍໃຈຂອງຄອບຄົວ ແລະ ຜູ້ປົກຄອງຂອງເດັກ. ແຕ່ຍ້ອນຄວາມຮູ້ເທົ່າບໍ່ເຖິງການຂອງເຂົາເຈົ້າ ຈຶ່ງເຮັດໃຫ້ລູກຫຼານຂອງຕົນເອງໄປແຕ່ງງານກັບຄົນຕ່າງປະເທດ ໂດຍບໍ່ຖືກຕ້ອງຕາມກົດລະບຽບຂອງກົດໝາຍຂອງບ້ານເມືອງ. ຮອດວັນທີ 18 ເດືອນດຽວກັບທີ່ເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ແຈ້ງໃຫ້ພໍ່ແມ່ຜູ້ປົກຄອງ ແລະ ການຈັດຕັ້ງບ້ານຂອງຜູ້ຖືກເຄາະຮ້າຍທັງສອງມາຮັບຊາບສຶກສາອົບຮົມ ແນະນຳຈາກເຈົ້າໜ້າທີ່ໃນການເກີດເຫດດັ່ງກ່າວ ໃຫ້ເປັນອຸທາຫອນສອນໃຈ, ເຊິ່ງຜິດຕໍ່ລະບຽບກົດໝາຍບ້ານເມືອງວາງອອກ ແລະ ອື່ນໆ. ພ້ອມນັ້ນກໍໄດ້ມອບສົ່ງຜູ້ຖືກເຄາະຮ້າຍຄືນສູ່ຄອບຄົວ ແລະ ການຈັດຕັ້ງບ້ານທັງສອງຢ່າງເປັນທາງການ. ຜ່ານການອ່ານຂ່າວປະຈຳວັນຈົບລົງພຽງເທົ່ານີ້. ເພື່ອບໍ່ເປັນການພາດໂອກາດໃນການຟັງຂ່າວຄັ້ງຕໍ່ໄປ, ຝາກກົດໄລ, ກົດແຊ, ກົດ Subscribe ໃຫ້ຊ່ອງ YouTube ຂອງພວກເຮົາດ້ວຍ. ຊື່ຊ່ອງ YouTube ຄື Future Channel. ຂໍຂອບໃຈ.